ກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພໍ້ກັບບ່າວສົມໝາຍນະ. ບ່າວສົມໝາຍຈະພາມາເບິ່ງຖະໜົນຫົນທາງ ພີ່ນ້ອງເອີຍ, ພີ່ນ້ອງເອີຍ ເບິ່ງເອົານີ້ ຄວາມສວຍຄວາມງາມ ຖະໜົນມໍເຕີເວເນາະພີ່ນ້ອງ. ນີ້ໆໆ ບາງປະອິນ ໂຄລາດເດີພີ່ນ້ອງເອີຍ, ທາງກັບບ້ານນີ້ເນາະ. ປາດທິໂທ ຖະໜົນໝາຍເລກອີ່ຫຍັງພີ່ນ້ອງອັນນີ້. ຜູ້ໃດຮູ້ຄອມເມັນມາບອກບ່າວສົມໝາຍແດ່ພີ່ນ້ອງ. ນີ້ຄືຖະໜົນທີ່ສວຍທີ່ສຸດອີກແລ້ວພີ່ນ້ອງ. ຖະໜົນເສັ້ນນີ້ສາມາດແບບວ່າເຄື່ອງບິນລົງໄດ້ເດ້ນີ້ພີ່ນ້ອງເອີຍ. ບໍ່ແມ່ນວ່າເວົ້າອວຍ ເວົ້າໂມ້ ເວົ້າໂອ້ອວດເນາະພີ່ນ້ອງ. ນີ້ຄືງາມອີ່ຫຼີຈາກໃຈເດີພີ່ນ້ອງເອີຍນີ້. ທາງກັບບ້ານ ອີສານບ້ານເຮົາເນາະພີ່ນ້ອງເນາະ ນີ້ເນາະ. ໂອ້ໂຫ ພີ່ນ້ອງເອີຍ ນີ້ສຸດຍອດອະລັງການ ເປັນຖະໜົນສີ່ເລນເນາະພີ່ນ້ອງເນາະ, ຂາຂຶ້ນກັບຂາລົງເນາະພີ່ນ້ອງ. ອະລັງການຈິງໆ ພີ່ນ້ອງເອີຍ ນີ້ເກີດມາເພິ່ງເຄີຍເຫັນເຄີຍພໍ້ຖະໜົນປະເທດໄທ. ນີ້ແຫຼະສິ່ງທີ່ສັ່ນສະເທືອນ ຫຼືວ່າແຜ່ນດິນໄຫວໃນປະເທດໄທ, ແຕ່ບໍ່ມີຜົນກັບຖະໜົນຫົນທາງມໍເຕີເວ ຫຼືວ່າຖະໜົນຫົນທາງນຳປະເທດໄທເນາະ, ຕຶກໃຫຍ່ໆ ສູງໆ ສວຍໆ ງາມໆ ເນາະພີ່ນ້ອງ. ແຕ່ຍັງບໍ່ສັ່ນສະເທືອນເນາະ, ແຕ່ຕຶກສ້າງໃໝ່ເຊືອກພັງຖະຫຼົ່ມ. ໂອ້ໂຫ ພີ່ນ້ອງເອີຍ ຖ້າແຜ່ນດິນໄຫວແບບນີ້ເນາະ ປົກກະຕິຕ້ອງຖະຫຼົ່ມໝົດແລ້ວເດ້ນີ້, ແຕ່ນີ້ຄົງມາດຕະຖານຄວາມສ້າງຄວາມແຂງແກ່ງຂອງເພິ່ນເນາະ. ປາດຕິໂທ ອະລັງການອີ່ຫຼີພີ່ນ້ອງເອີຍນີ້. ຖະໜົນວິວກໍສວຍ ແລ້ວກໍມີປະດັບໄຟເນາະພີ່ນ້ອງ, ທັງກາງຖະໜົນທັງສອງຝັ່ງເນາະພີ່ນ້ອງ. ປາ ຂາຂຶ້ນຂາມາ ຂາກັບຂາມາເນາະພີ່ນ້ອງ. ເວົ້າກໍກະເນາະພີ່ນ້ອງເນາະ, ບ່າວສົມໝາຍກໍຕື່ນເຕັ້ນໄດ້ເຫັນຖະໜົນ. ປາດໂທ້ ຈັ່ງແມ່ນສວຍ ຈັ່ງແມ່ນງາມ. ວິວສວຍໆ ເນາະພີ່ນ້ອງ. ປາດ ຕິດກັບພູກັບຜາ ປາດຕິໂທ ສຸດຍອດອີ່ຫຼີປະເທດໄທ. ນີ້ແຫຼະເພິ່ນວ່າປະເທດທີ່ກຳລັງພັດທະນາ ຫຼືວ່າປະເທດທີ່ພັດທະນາເນາະ, ເຮັດຖະໜົນລອຍຟ້າໄດ້ ສ້າງແນວໃດກໍໄດ້ເນາະພີ່ນ້ອງ. ປະເທດໄທ ຍອມຮັບອີ່ຫຼີພີ່ນ້ອງເອີຍ, ປະເທດເພື່ອນບ້ານເຫັນແລ້ວຊິຄິດຈັ່ງໃດເນາະ? ອາຍບໍ່ ອາຍບໍ່ພີ່ນ້ອງ? ບໍ່ໄດ້ອວດ ບໍ່ໄດ້ໂອ້ເດີພີ່ນ້ອງ, ນີ້ຄືຄວາມຈິງເນາະ, ຖ່າຍພາບບັນຍາກາດໃຫ້ເບິ່ງໃຫ້ເຫັນ. ອະລັງການອີ່ຫຼີ ອະລັງການອີ່ຫຼີພີ່ນ້ອງ. ປາດຕິໂທ ສຸດຍອດມາກເລີຍນີ້ ຖະໜົນງາມ. ຊົມບັນຍາກາດໄປນຳກັນຍາວໆ ເລີຍພີ່ນ້ອງ. ບັນຍາຍຈົນບໍ່ຖືກ ບ່າວສົມໝາຍກໍໄດ້ເນາະ. ໂອ້ໂຫ ວິວ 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 ພີ່ນ້ອງເອີຍ, ຈະແມ່ນສວຍ ຈະແມ່ນງາມໂພດ. ອະລັງການ. ນີ້ຄືໄທແລນເນາະພີ່ນ້ອງ. ນີ້ ປາດຕິໂທ ເຫັນແລ້ວຍັງຕົກຕະລຶງ ຍັງບໍ່ຫາຍຢູ່ພີ່ນ້ອງເອີຍ. ນີ້ເບິ່ງດູ ປາດ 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 ສຸດຍອດອີ່ຫຼີ ສຸດຍອດອີ່ຫຼີພຸ້ນ. ຖ້າຍາມກາງຄືນນີ້ຍິ່ງຊິງາມກວ່ານີ້ເນາະພີ່ນ້ອງ, ເພາະວ່າມີຫຼອດໄຟ ມີແສງໄຟນຳເນາະ. ໂອ້ໂຫ ນີ້ແຫຼະເພິ່ນວ່າ ຖະໜົນຊິສວຍຊິງາມ. ຍອມຮັບເລີຍວ່າງາມຂະໜາດ ຖະໜົນເສັ້ນນີ້ ແລ້ວກໍເປັນຖະໜົນທີ່ວ່າຍິງຍາວເລີຍເນາະພີ່ນ້ອງ. ໂອ້ໂຫ ອະລັງການອີ່ຫຼີພີ່ນ້ອງ. ສົງການນີ້ໃຜກັບບ້ານແດ່ນໍພີ່ນ້ອງເນາະ? ທາງກັບບ້ານຜູ້ໃດແດ່ນໍນີ້ເນາະ? ສົງການປີໃໝ່ ໂອ້ໂຫ. ສຸດຍອດອີ່ຫຼີ. ປາດ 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 ຕິໂທ. ເອົາເດີພີ່ນ້ອງເອີຍ ເບິ່ງບັນຍາກາດຊົມວິວນຳກັນໄປຍາວໆເລີຍເນາະ. ໂອ້ໂຫ. ມາເຫັນຖະໜົນປະເທດໄທແລ້ວ ເປັນຕາຢາກເອົາກັບເມືອບ້ານເນາະພີ່ນ້ອງ ຖ້າເອົາກັບໄດ້. ອະລັງການອີ່ຫຼີ ສຸດຍອດມາກ. ສະອາດ ແລະກະສວຍງາມ. ໂອ້ໂຫ. ຫາເບິ່ງຍາກເດ້ພີ່ນ້ອງເອີຍ ວິວແບບນີ້ ສວຍໆງາມໆແບບນີ້ເນາະ. ອະລັງການຂະໜາດ. ວ້າວ ຕິດກັບພູກັບຜາເນາະ. ໂອ້ໂຫ. ຝາກໄປເຖິງພວກທີ່ວ່າໂລກສວຍເນາະ ວ່າອວຍປະເທດໄທ. ອັນນີ້ບໍ່ໄດ້ອວຍເນາະພີ່ນ້ອງ, ອັນນີ້ຄືເລື່ອງຈິງ. ອັນນີ້ພາບກໍເປັນພາບຈິງໆ, ຖະໜົນຈິງໆເລີຍນີ້. ໂອ້ໂຫ ນີ້ໆໆ ໂອ້ຍ ແມ່ນຫຍັງອັນນີ້ພີ່ນ້ອງ? ມີອຸໂມງພ້ອມ. ປາດຕິໂທ ວ້າວ ປາດໂທ້ ອຸໂມງອີ່ຫຍັງອັນນີ້ພີ່ນ້ອງ? ກັນແດດ ຫຼືວ່າກັນຝົນອັນນີ້ພີ່ນ້ອງເອີຍ ນີ້. ຍາວຈັກຊິແມ່ນຈັກແມັດອັນນີ້? ບໍ່ແມ່ນເປັນ 100-200 ແມັດພຸ້ນບໍ່ນີ້? ປາດໂທ້ ອະລັງການອີ່ຫຼີ. ໂອ້ ໂອ້ ຍັງບໍ່ສຸດຢູ່ເດ້ພີ່ນ້ອງ, ຍາວໆ ເປັນກິໂລແລ້ວມັ້ງນີ້. ປາດໂທ້ ພີ່ນ້ອງເອີຍ ເບິ່ງຊົມນຳກັນນີ້ ວ່າອວຍບໍ່ ວ່າຍ້ອງປະເທດໄທບໍ່? ນີ້ຄືເລື່ອງຈິງ ບໍ່ໄດ້ອວຍ ບໍ່ໄດ້ຍ້ອງ. ເຫັນກັບຕາກໍຈະເວົ້າກັບຕາເນາະ, ເວົ້າກັບປາກ ເຫັນກັບຕາເລີຍນີ້ພີ່ນ້ອງ. ໂອ້ໂຫ ຖະໜົນນີ້ຫຍັງຊິສວຍຂະໜາດນີ້ເນາະພີ່ນ້ອງ. ຄລິບນີ້ບ່າວສະໝາຍກໍຈົບຄລິບພຽງສ່ຳນີ້ເດີພີ່ນ້ອງເອີຍເນາະ. ນີ້ ທາງນີ້ກໍຄືຊິແມ່ນລົດໄຟເນາະພີ່ນ້ອງ, ຖະໜົນລາງລົດ ເພິ່ນຊິເຮັດຖະໜົນລົດໄຟເດ້ນີ້ພີ່ນ້ອງເອີຍນີ້. ຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວສະໝາຍແດ່ເດີຄັບພີ່ນ້ອງ ເພື່ອເປັນກຳລັງ